ຂໍກຣາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງສົມຊາຍ Channel ຄືເກົ່າເດີທຸກຄົນເດີ. ຜູ້ໃດທີ່ເຂົ້າມາໃໝ່ມາເກົ່າກໍຢ່າລືມກົດຕິດຕາມ ກົດ Subscribe ກົດໄລ ກົດແຊແດ່ທຸກຄົນເນາະ. ເອົາ ມື້ນີ້ກໍພາທຸກຄົນເຂົ້າມາທີ່ສວນມັນເນາະທຸກຄົນ. ຫຼັງຈາກທີ່ຫ່າງຫາຍໄປດົນແລ້ວເນາະທຸກຄົນ, ເຮົາຊິມາອັບເດດສວນມັນໃຫ້ເບິ່ງ ຫຼັງຈາກທີ່ໄຖຕັ້ງແຕ່ມື້ນັ້ນເນາະ. ແລ້ວເຮົາຊິມາໃຫ້ເບິ່ງບາດນີ້ພີ່ນ້ອງ. ກຳລັງສວຍງາມເລີຍເນາະທຸກຄົນເນາະ. ມັນເຮົາກຳລັງສວຍງາມ. ບາດນີ້ເຮົາຊິມາໄຖມັນຮອບສອງເນາະ, ຮອບສຸດທ້າຍແລ້ວທຸກຄົນ. ບາດນີ້ຮອບແລກເຮົາໄຖແລ້ວໃສ່ປຸຍໄປ, ບາດນີ້ເຮົາຊິມາໄຖອີກຊ່ວງມັນປະມານ 2 ເດືອນເນາະ, ປະມານ 50 ມື້ທຸກຄົນ. ເຮົາຈະມາໄຖອີກ 50 ມື້ເນາະ, ມັນໄດ້ປະມານ ມັນນີ້ປະມານ 40 ວັນເນາະ, ຕອນນີ້ປະມານ 40 ວັນທຸກຄົນ. ມັນປະມານແຖວນັ້ນແຫຼະ, ປະມານ 40 ວັນແຫຼະທຸກຄົນເອີຍ, ມັນເຮົານີ້. ບາດນີ້ເຮົາກໍຈະມາໄຖ ເຮົາຈະມາໄຖມັນປະມານ 40 30 ປາຍຫາ 40 ແຫຼະທຸກຄົນເອີຍ. ບາດນີ້ເຮົາຊິມາໄຖໃສ່ປຸຍຮອບສອງເນາະ, ເຮົາຈະມາດຶງດິນລົງໄວ້ເນາະທຸກຄົນ, ເຮົາຈະມາດຶງດິນລົງໄວ້ເນາະ. ມັນຍັງເຫຼືອຫຼາຍນະທຸກຄົນເນາະ, ຄວາມອຸດົມສົມບູນຂອງມັນເນາະ. ເຫັນບໍ່ນີ້ທຸກຄົນ? ເບິ່ງຍ້ອນແສງ ນີ້ ເຫັນບໍ່? ຄວາມມັນອຸດົມສົມບູນນະທຸກຄົນ, ໃບເຫຼືອ ນີ້ທຸກຄົນ ຄ່ອນຂ້າງຈະອຸດົມສົມບູນນະທຸກຄົນນະ. ມັນສວນ ປະມານເດືອນໜຶ່ງກັບອາທິດໜຶ່ງນີ້ແຫຼະທຸກຄົນ, ປະມານແຖວນີ້ເນາະ, ມັນເຮົານີ້ເນາະ. ກຳລັງສຸດຍອດແລ້ວທຸກຄົນເນາະ. ເຮົາຈະມາໄຖໃສ່ປຸຍຮອບທີສອງກັນເນາະ ບາດນີ້. ຮາກມັນກະຄ່ອນຂ້າງຈະຫຼາຍເນາະທຸກຄົນເນາະ. ນີ້ແຕກ ເລີ່ມ ດິນເລີ່ມແຕກແດ່ແລ້ວທຸກຄົນ, ເລີ່ມຈະລົງຫົວແດ່ແລ້ວເນາະ. ດຽວໃຫ້ທຸກຄົນໄດ້ເບິ່ງກັນເດ້ນີ້ ເບິ່ງທຸກຄົນ ດິນເລີ່ມແຕກແດ່ແລ້ວເດີ. ຮາກມັນກະຫຼາຍທຸກຄົນນີ້ ເຮົາໄຖນີ້ນະ. ເຫັນບໍ່ ມັນໂຟກັສໃຫ້ຢູ່ບໍ່ທຸກຄົນ? ນີ້ມັນບໍ່ໂຟກັສເນາະ. ນີ້ຮາກມັນເຮົາໄຖເນາະ, ບາດແລ້ວເຮົາກໍຈະຫວ່ານປຸຍລົງໃສ່ນີ້ເນາະ, ແລ້ວກໍຖົມຄືນທຸກຄົນ. ຫຍ້າກໍຍັງມີເນາະ, ຫຍ້າເຮົາຈະໄດ້ມາຖາງຫຍ້າອອກຢູ່ເນາະ, ເພາະວ່າມັນຫຍ້າໂຕໃຫຍ່ກໍມີ ໂຕນ້ອຍເຮົາກໍຈະປະ ຖາງເອົາແຕ່ໂຕໃຫຍ່ເນາະທຸກຄົນເນາະ. ສວນນາເນາະທຸກຄົນ ໂຕນີ້ເນາະ, ສວນນາເນາະ, ສວນດົງນີ້ປະມານອີກ 10 ກວ່າມື້ຫາ 20 ມື້ເນາະ, ຊິບໍ່ມີໂອກາດໄດ້ເຮັດຮອດນາເນາະທຸກຄົນເນາະ. ມັນເຮັດແຕ່ນ້ຳມັນຫຼາຍເນາະ. ອີກຢ່າງກະມັນແລ້ງທຸກຄົນເອີຍ, ມັນແລ້ງເນາະ. ມັນເຮົາຄ່ອນຂ້າງຈະອຸດົມສົມບູນເນາະປີນີ້ເນາະ, ຖືວ່າຜົນຜະລິດໜ້າພໍໃຈຫຼາຍເນາະ. ຜົນຜະລິດຕອນນີ້ແລ້ວບໍ່ໄດ້ເວົ້າເລື່ອງຂາຍເນາະ, ແຕ່ວ່າໄປຟັງເບິ່ງຕອນຂາຍອີກເນາະທຸກຄົນ ວ່າມັນຈະເປັນຈັ່ງໃດ. ບັດຮອດມື້ຂາຍພັດມັນບໍ່ເປັນລາຄານີ້ກໍຍາກອີກແຫຼະ. ເຮົາຊິຖ່າຍໃຫ້ທຸກຄົນເບິ່ງເນາະ, ເຮົາກໍບໍ່ຄ່ອຍຊຳນານປານໃດດອກ, ເຮົາຍັງຮຽນໃໝ່ເນາະ ປີທີສອງໂຕນີ້. ຖ່າຍເລີຍເດີ. ມາທຸກຄົນມາ. ມາ. ເຮົາຈະບໍ່ໃຫ້ມັນກິນເລິກເນາະທຸກຄົນເນາະ, ເຮົາຈະບໍ່ໃຫ້ມັນກິນເລິກ. ເຮົາຕ້ອງຄອຍລະວັງເນາະ ເພາະວ່າມັນໃຫຍ່ແລ້ວ, ຄອຍລະວັງນະຄັບ. ລະວັງຕໍອີກທຸກຄົນເອີຍ, ຕ້ອງໃຫ້ລະວັງຕໍອີກເນາະ, ບໍ່ແມ່ນລະວັງແຕ່ມັນເນາະ, ຕໍກໍຍັງມີຫຼາຍ, ຕໍອອກໄປນຳເບິດ. ຕ້ອງໃຫ້ລະວັງຕໍນຳ ລະວັງມັນນຳເນາະ. ຕ້ອງຄ່ອຍເຮັດເນາະທຸກຄົນ, ເຮັດໄວບໍ່ໄດ້ ເຮັດໄວບໍ່ໄດ້ ເຮັດແຮງບໍ່ໄດ້ເນາະ. ຖ້າເຮັດໄວເຮັດແຮງ ຖືວ່າແຍ່ເລີຍ. ລົດໄຖເອັມພົນທີ່ຫຼາຍດີເດ້, ມຶງແນມຕໍ່ຊ່ອຍກູເດ້ ກູບໍ່ໄດ້ເຮັດເດ້. ຟັງອ້າຍແດງ ຄືອາຈານຊາຍ ມີຕໍ່ອີກບໍ່? ໂອ້ຍ ຖອນເນາະ. ຖ້າເກີດເຮົາເຫັນຂອນແນວນີ້ ເຮົາຈະຕ້ອງໂຈມຂຶ້ນໄວ້ແນວນີ້ເນາະ ເພາະວ່າມ້າໄຖຂຶ້ນຍັງງ່າຍ. ເສັ້ນນີ້ມີຕໍສຽວໆ ຄ່ອຍໄປ ເພາະວ່າລົດເຮົາມັນກໍບໍ່ໄດ້ແຮງປານໃດເນາະ ເຮົາບໍ່ໄດ້ແຕ່ງເຄື່ອງລົດເນາະ ເຄື່ອງລົດເຮົາກໍ 90 ແຮງເທົ່ານັ້ນ ລົດໄຖເຮົາລຸ້ນ 90 ແຮງເທົ່ານັ້ນ ຄັນ 140 150 ສະບາຍ. ເຮົາເອົາຫຍ້າໄປວາງບໍ່ດົນນີ້ເດ້ ມັນຍັງເກີດຂຶ້ນມາຫຼາຍ. ຕົ້ນໄມ້ໃນນີ້ເຮົາກໍຈະບຽດເອົາເນາະ ໃຊ້ທັກສະສະເພາະໂຕບຽດເອົາ. ຕໍ່ບໍ່ ຄ່ອຍລະວັງ. ມັນຂ້ອນຂ້າງຈະຍາກລຳບາກແດ່ເນາະ ເພາະວ່າຂອງມັນເຮົາບໍ່ໄດ້ສວຍງາມ. ມັນກໍຕ້ອງແກ້ໄຂສະຖານະການໄປນຳເນາະ ລະວັງຕໍ່ນະ. ເຄືອຫຼາຍ ມັນຫັກເນາະ ມັນເກາະເຄືອນີ້ນະ ເຄືອເກາະນະ. ຍ່າງຢູ່ລ່ອງພີ້ກໍໄດ້. ມີຕໍຢູ່ບໍ່? ທຸກຄົນເນາະ ນີ້ກະຈົນຄ່ຳທຸກຄົນເອີຍ. ນີ້ປະມານຈັກນາລິກາວະ ດຽວໃຫ້ເບິ່ງທຸກຄົນ. 18 ນາລິກາເນາະ 44 ນາທີທຸກຄົນເອີຍ. ເພາະວ່າເຮົາເລັ່ງງານໃຫ້ມັນແລ້ວເນາະທຸກຄົນ ຍັງບໍ່ແລ້ວ ຍັງປະມານເຈັດແປດຄອງ ທາງຊ່າງສູດພຸ້ນທຸກຄົນ ຍັງໄປເຈັດແປດຄອງເນາະ. ເພາະວ່າມື້ອື່ນເຮົາຢາກຕົກກາທຸກຄົນເອີຍ ເຮົາໄດ້ເນັ້ນໃຫ້ມັນແລ້ວເນາະ ແຕ່ວ່າມັນກະຍັງບໍ່ແລ້ວທຸກຄົນເອີຍ. ບັນຍາກາດຍາມແລງໆ ຢູ່ທົ່ງໄຮ່ທົ່ງນາເນາະທຸກຄົນເນາະ. ລົດໄຖເຮົາກໍດີ ປະມານນີ້ແຫຼະທຸກຄົນ. ໂອ້ຍ ທຸກຄົນ ເກືອບບໍ່ແລ້ວເນາະ ເກືອບບໍ່ແລ້ວທຸກຄົນເອີຍ. ຍັງອີກ ຫາກແຕ່ວ່າຍັງບໍ່ແລ້ວຄືເກົ່າເນາະ ຍັງຢູ່ປະມານອັນເຈັດແປດຄອງທຸກຄົນ ຍັງຢູ່ປະມານເຈັດແປດຄອງເນາະ. ຮ້ອນຫຼາຍທຸກຄົນເອີຍ ເຫື່ອອອກເນາະ. ເຮັດສວນມັນກໍບໍ່ງ່າຍປານໃດທຸກຄົນເອີຍ. ໂອ້ຍ ຜົມຫຍຸ້ງໝົດເລີຍ ບໍ່ງ່າຍ ບໍ່ງ່າຍທຸກຄົນເອີຍ. ຫາກແຕ່ວ່າກໍບໍ່ຍາກເກີນໄປເນາະ ບໍ່ຍາກສຸດຄວາມສາມາດເນາະ ແຕ່ວ່າມັນກໍພໍເຮັດໄດ້ຢູ່. ໂອ້ຍ ຜົມເລີຍທຸກຄົນ ປຽກເລີຍ. ນີ້ ຂອງມັນທາງຫຼັງເຮົາເນາະ ເຮົາກັບປະສົບການເຮົາກຳລັງກະ 2 ປີນີ້ທຸກຄົນເອີຍ ປະສົບການກຳລັງໄດ້ 2 ປີນີ້ເດ້. ເຮົາກໍຍັງລອງຜິດລອງຖືກຢູ່ເນາະ ເຮົາຍັງ ຫາກແຕ່ວ່າກໍໄດ້ໄອເດຍໃໝ່ໆມາຈາກປີກາຍນີ້ກໍຫຼາຍເນາະທຸກຄົນເນາະ. ເຮົານຳມາປັບແກ້ເນາະ ທີ່ເຮົາມີຄວາມຜິດພາດປີກາຍນີ້ກໍ ເຮົາກໍນຳມາປັບແກ້ໃນປີນີ້ເນາະທຸກຄົນເນາະ. ເຖິງເຮົາກໍຍັງບໍ່ທັນເກັ່ງປານໃດດອກທຸກຄົນເອີຍ. ນີ້ເນາະ ໂອ້ ແມງງວງຮ້ອງເລີຍ. ໄດ້ທຸກຄົນ ພໍຜ່ານຢູ່ບໍ່ເນາະ? ຜ່ານບໍ່ທຸກຄົນ? ຜ່ານຢູ່ບໍ່? ນີ້ ປະມານນີ້ເນາະ ນີ້ ປະມານນີ້ແຫຼະທຸກຄົນເອີຍ. ມັນຄ່ຳແລ້ວ ມັນບໍ່ຄ່ອຍຢາກແຈ້ງປານໃດເນາະ. ທຸກຄົນເອີຍ ນີ້ກໍຄ່ຳມືດແລ້ວເນາະ ດຽວຊິຈາກລາພີ່ນ້ອງໄປພຽງເທົ່ານີ້ເນາະ. ຄລິບໜ້າພົບກັນໃໝ່ເດີທຸກຄົນເດີ. ຢ່າລືມກົດຕິດຕາມເດີ ຜູ້ໃດທີ່ເບິ່ງຈົນຮອດທ້າຍນີ້ກໍຂໍໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນສຸກ ເງິນຄຳຫຼັ່ງໄຫຼເຂົ້າມາເດີທຸກຄົນ ປະສົບຜົນສຳເລັດທຸກສິ່ງທຸກຢ່າງເນາະທຸກຄົນເນາະ. ຂອບໃຈທຸກຄົນທີ່ຮັບຊົມຈົນຈົບເນາະ. ດຽວເຮົາຊິເມືອກ່ອນທຸກຄົນເດີ ມື້ອື່ນເຮົາຊິມາຖ່າຍຕື່ນມາໃສ່ແຕ່ເຊົ້າປະມານ ຍັງອີກປະມານເຈັດແປດຄອງເນາະ ແລະກໍເຮົາກໍຊິໄປຕົກກາເນາະທຸກຄົນເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີທຸກຄົນ.